ອ້າວ ສະບາຍດີທຸກຄົນ ຢູ່ກັບເຮົາສອງໜຸ່ມ ເດີນທ່ຽວຣັດເຊຍຍາມແລງ ຫຼືວ່າເລີກວຽກເລີກງານທຸກຄົນ. ເບິ່ງບັນຍາກາດບ້ານເພິ່ນເນາະ ຊິເປັນຈັ່ງໃດເນາະ ວິວອາກາດບວກຊິ ເບິ່ງບ້ານເພິ່ນຊິເປັນຈັ່ງໃດເນາະ. ແລ້ວກໍເບິ່ງຜູ້ສາວຣັດເຊຍແດ່ ແກ້ເມື່ອຍແກ້ຄຽດ ເຮັດວຽກເຮັດງານທຸກຄົນເອີຍ. ເອົາ ສະບາຍດີເດີເໝິດສູ່ຜູ້ສູ່ຄົນ ຜູ້ທີ່ໃຫ້ກຳລັງໃຈຊ່ອງບ້ານນາພູເຂົາຄວາຍ ແລ້ວກໍຜູ້ທີ່ຍັງບໍ່ໄດ້ຕິດຕາມຊ່ອງ ກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ. ຖ້າທຸກຄົນຢາກສະໜັບສະໜູນຊ່ອງຊ່ວຍ ກໍຖືວ່າບໍ່ມີຫຍັງຫຼາຍທຸກຄົນ ພຽງແຕ່ເຂົ້າໄປຮັບຊົມຄລິບ ບໍ່ຂ້າມໂຄສະນາ ກໍຖືວ່າຊ່ວຍເປັນກຳລັງໃຈໃຫ້ພວກເຮົາແລ້ວ. ມື້ນີ້ກໍຊິຖືໂອກາດຍ່າງ ແລ້ວກໍພາພີ່ນ້ອງທ່ຽວເບິ່ງເມືອງບ້ານເພິ່ນເນາະ ຊິເປັນຕາໜ້າທ່ຽວບໍ່? ຜູ້ຄົນເດ ຊິເປັນຕາຊື່ນຕາບານບໍ່? ເພິ່ນຊິທັກທາຍ ເພິ່ນຊິຖາມຫຍັງເຮົາບໍ່? ເພິ່ນຊິຄິດຈັ່ງໃດກັບຄົນທາງເອເຊຍບ້ານເຮົາເນາະ? ມື້ນີ້ກະໄປນຳກັນ ເບິ່ງນຳກັນທຸກຄົນ. ວິວທາງໜ້າກັນນະ. ເອົາ ສະບາຍດີທຸກຄົນ. ມື້ນີ້ຊິພາຍ່າງຖະໜົນເຂົ້າສານຣັດເຊຍ. ເວົ້າຢອກເດີທຸກຄົນເດີ ມັນຈະເປັນຖະໜົນຄົນເດີນເນາະທຸກຄົນ. ແບບພາສາໄທເນາະ ຈະເປັນຖະໜົນຄົນເດີນ ຄືອັນຊອຍເຂົ້າສານ. ແລ້ວມື້ນີ້ຊິພາພີ່ນ້ອງເບິ່ງຊອຍແບບອັນທີ່ເພິ່ນອັນຄົນຍ່າງໂດຍສະເພາະເລີຍ. ໂອ້ ອາກາດດີທຸກຄົນເອີຍ ມື້ນີ້ນະ. ຄົນຣັດເຊຍຖືວ່າມາຍ່າງຫຼິ້ນຫຼາຍທຸກຄົນ. ນີ້ກໍເປັນຄົນບ້ານເພິ່ນເນາະທຸກຄົນເອີຍ. ອາກາດແບບບວກນະ ຄືວ່າມື້ນີ້ຖືວ່າອາກາດບວກເລີຍ. ຄົນລະມາຫຼິ້ນຂະໜາດ ມາຍ່າງຫຼິ້ນ. ນີ້ແຫຼະສາວຣັດເຊຍທຸກຄົນເອີຍ ເບິ່ງເອົາແຫຼະ ປະເທດຣັດເຊຍທຸກຄົນ ສວຍງາມເລີຍ. ຄົນເມືອງບ້ານເພິ່ນ ການແຕ່ງໂຕ. ເພາະວ່າບ້ານເພິ່ນເນັ້ນຍ່າງເນາະທຸກຄົນເນາະ. ຄົນຣັດເຊຍເນາະ ຖ້າເພິ່ນບໍ່ຮູ້ຈັກເຮົາ ເພິ່ນກໍບໍ່ທັກທາຍເດ້ທຸກຄົນ ເພິ່ນກໍບໍ່ມັກຍິ້ມເນາະ ບໍ່ຄືຄົນບ້ານເຮົາເນາະ. ເພິ່ນຖືວ່າບ້ານເພິ່ນຖືວ່າບໍ່ຍິ້ມເດ້ທຸກຄົນ ຖ້າບໍ່ຮູ້ຈັກກັນນີ້ບໍ່ຍິ້ມເດັດຂາດ. ເນຍ ສາວຣັດເຊຍທຸກຄົນເອີຍ. ງາມຈົນຕາໜ້າຮັກຂະໜາດໃດ ຄົນຣັດເຊຍທຸກຄົນເອີຍ. ຄົນດຳບໍ່ມີລະ ຄົນຣັດເຊຍນະ ແຕ່ຄົນຂາວໆທັງນັ້ນເລີຍ. ຖືວ່າເພິ່ນກໍ ຫຼັງຈາກຄົນຣັດເຊຍເນາະ ເພິ່ນໜາວມາເປັນເວລາຍາວນານ ລະດູໜາວບ້ານເພິ່ນ ແລະອາກາດດີໆແບບນີ້ຫາຍາກເດ້ທຸກຄົນເອີຍ ໃນຊ່ວງນີ້ນະ. ມື້ນີ້ອາກາດບວກນະທຸກຄົນ ຊິພາທຸກຄົນລຸຍເລີຍຣັດເຊຍ ມື້ນີ້ເປັນແນວໃດ? ບັນຍາກາດບ້ານເພິ່ນເດ້ ບັນເລງດົນຕີ. ໄປທີ່ບອກ ໄປທີ່ເລີຍຊະ ຊຽວ ໄປທີ່ ລອງໄປຫຼິ້ນອັນນັ້ນດູຫັ້ນ. ອໍ ທຸກຄົນ ພື້ນເມືອງ ພື້ນເມືອງ. ພຸ້ນ ພຸ້ນ ສີສຸກ ພຸ້ນເດ້. ອີ່ຫຍັງຫັ້ນກະຫົວຫັ້ນ. ຄືເພງຫຍັງ? ເອົາ ຟັງສຽງ. ຄັກທີ່ສຸດ. ເບິ່ງເພິ່ນຫຼິ້ນກັບເຮົາຫຼິ້ນຕ່າງກັນແທ້. ໂອ້ ຄັ້ງແລກເນາະ ຄັ້ງແລກ. ເອົາລົງເດີເຈົ້າຫັ້ນ. ປ້າ ເອົາໄວ້ ເອົາໄວ້. ເພິ່ນມືອາຊີບກັບເຮົາມືສະໝັກຫຼິ້ນ. ໂດ ໂດ ເຣ ມີ ຊອນ ລາ. ເອີ ເອົາ ໂດ ເຣ ມີ ຊອນ ລາ. ໂອ້ ຄັກທຸກຄົນເອີຍ. ຈັກແມ່ນຫຍັງເລີຍ ບໍ່ຮູ້. ຫຼິ້ນໄປໂລດ ຫຼິ້ນໄປໂລດ ຊ້ອມນະ. ໂອ້ ຫາຍາກເດີທຸກຄົນ ແບບມີຢູ່ກາງທາງເລີຍທຸກຄົນເອີຍ ແຄມທາງເລີຍ ໃຜກະຫຼິ້ນໄດ້ທຸກຄົນເອີຍ. ມັນໃຜມາ ໃຜສົນໃຈກະຫຼິ້ນໄດ້. ເຂົ້າໃຈຄົນທີ່ວ່າ ສິລະປະ ມັກສິລະປະແລ້ວແມ່ນມາເລີຍທຸກຄົນເອີຍ. ມີຫຼາຍອັນໄດ໋ທຸກຄົນ ເບິ່ງມີກອງໄດ້ບໍ່ຫັ້ນ? ໄປເບິ່ງກອງເດີ ເບິ່ງກອງໄດ້ ເບິ່ງ ມາຣີວິວເບິ່ງແຕ່ລະອັນເດີ ມີກອງໄດ້. ເປັນຈັ່ງໃດ? ອັນນີ້ແມ່ນແຖວແບບອັນພື້ນເມືອງທຸກຄົນເອີຍ ແບບເພິ່ນເຮັດເປັນແບບອະນຸລັກເປັນພື້ນເມືອງ. ນີ້ ແບບພື້ນເມືອງເນາະທຸກຄົນເນາະ ໃຜມາກະຫຼິ້ນໄດ້ເນາະທຸກຄົນເນາະ ແບບບໍ່ມີການເສຍຄ່າໃຊ້ຈ່າຍໃດໆເລີຍ. ຜູ້ໃດມັກກະມາລອງບັນເລງດົນຕີພື້ນເມືອງ. ໄປ ພໍແລ້ວລະ ໄປຕໍ່ ເອົາ ໄປຕໍ່ທຸກຄົນ ຍ່າງຕໍ່ເນາະ. ເອົາ ຍ່າງຕໍ່. ເອົາ ສະບາຍດີເບິດທຸກຄົນ ມື້ນີ້ຊິພາມາແບບບ່ອນທີ່ເພິ່ນອະນຸລັກແບບເປັນຂອງເກົ່າ ແບບສຽງດົນຕີ ປະເພນີ. ນີ້ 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 ມີໝົດ ມີຮອດຜູ້ໜຸ່ມຜູ້ນ້ອຍ. ເອົາເບິ່ງເດັກນ້ອຍກະຫຼິ້ນໄດ້ນີ້ ນ້ອຍກະຫຼິ້ນໄດ້ ນີ້ ນ້ອຍກະມາຫຼິ້ນ. ງາມ ງາມທຸກຄົນ ຄັກໆ ແຖວນີ້. ແມ່ນຫຍັງໂຕນີ້? ໂອ້ ຮູບສິລະປະກະ ແຕ້ມຮູບແຕ້ມຫຍັງເນາະ. ເດ້ທຸກຄົນ ນີ້ແຫຼະຖະໜົນເຂົ້າສານທີ່ເຮົາວ່າ ມາຮອດແລ້ວ ມາຮອດແລ້ວ ຖະໜົນເຂົ້າສານຣັດເຊຍ. ເອົາ ຖະໜົນຄົນເດີນເນາະທຸກຄົນເນາະ ພາສາໄທ ພາສາບ້ານເຮົາກະຖະໜົນຄົນຍ່າງຫຼິ້ນ ວິວແລງໆ ຈະມີຫຼາຍຄົນ. ຈະເປັນບ່ອນຍ່າງຫຼິ້ນໂດຍສະເພາະເລີຍ. ຍ່າງຫຼິ້ນລົມກັນ. ເບິ່ງຄົນບ້ານເພິ່ນເນາະ ແຕ່ວ່າເມື່ອຍ ຄົນຣັດເຊຍເດ້ ເປັນຈັ່ງໃດ ມັກແນວໃດ? ຖືວ່າເປັນໂອກາດດີໆເລີຍນະ ຂອງຄົນຣັດເຊຍເນາະ ອາກາດແບບບໍ່ໜາວຊີ້ ຄົນບ້ານເພິ່ນຈະມັກ. ຮ້ອງເພງ. ຫຼາຍຄົນມາສະແດງຄວາມສາມາດເນາະ. ນີ້ເພິ່ນກໍເອົາເງິນໃຫ້. ໄດ້ນີ້ ເພິ່ນກໍຖ່າຍ ເພິ່ນກໍເອົາເງິນໃຫ້. ແຖວນີ້ເຮົາກໍເຄີຍມາແລ້ວເນາະທຸກຄົນເນາະ ແຕ່ຫາກມາອີກ ເພາະວ່າມັນເປັນຕາມາເນາະ ຄົນຍ່າງຫຼິ້ນ. ຄລິບກ່ອນເຮົາກໍເຄີຍຖ່າຍໃຫ້ເບິ່ງແລ້ວເນາະ ຄລິບກ່ອນເນາະ ວ່າຕອນມາຊ່ວງນັ້ນນະມັນຍັງໜາວ ຊ່ວງນີ້ລະແມ່ນອາກາດບວກມື້ນີ້ນະ. ຈະເຫັນຄົນຣັດເຊຍແບບອອກມາຍ່າງຫຼິ້ນອອກຫຍັງເນາະ ເພິ່ນອອກຈາກບ້ານເພິ່ນ ເພິ່ນກໍຈະມາຍ່າງ. Привет! ດີດເພງດີດຫຍັງນະ. ເອົາ ຊິຍ່າງຈັກໜ້ອຍເນາະທຸກຄົນ ແລ້ວກໍຊິກັບຄືນ. ແຕ່ວ່າຄືວ່າແບບຄົນຍັງຫຼາຍຢູ່ທຸກຄົນ. ໂອ້ ເພິ່ນຍ່າງນະທຸກຄົນເອີຍ. ແລ້ວອາກາດມັນບໍ່ໜາວຫັ້ນນະ ແຕ່ແບບໃຜກໍມາຍ່າງຫຼິ້ນຍ່າງທ່ຽວ. ເພາະວ່າແບບຄົນຣັດເຊຍເພິ່ນມັກແບບລະດູຮ້ອນເດ້ເນາະທຸກຄົນ ເພາະວ່າບ້ານເພິ່ນມັນໜາວແຮງທຸກຄົນ. ເພິ່ນ ຍ່າງໄປເບິ່ງຮ້ານມິນິມໍເພິ່ນນະ. ບໍ່ ຕົວນັ້ນນະ. ຂາຍຫຍັງແດ່ ໄປເບິ່ງດູຫາ. ເບິ່ງ ຮ້ານສິນຄ້າເພິ່ນ ຄົນຣັດເຊຍເດ້ທຸກຄົນ. ຖ່າຍຍາວເລີຍ ໃຫ້ທຸກຄົນໄດ້ເບິ່ງເດີ ຖ່າຍຍາວໆເລີຍ. ເບິ່ງສິນຄ້າບ້ານເພິ່ນເດ້. ຍ່າງກວ້າງຂວາງ ໄປເບິ່ງສຽງດົນຕີບ້ານເພິ່ນ. ໂອ້ ມື້ນີ້ຖືວ່າບ້ານເພິ່ນຊື່ນບານຂະໜາດທຸກຄົນເອີຍ. ຖືວ່າເປັນການຕ້ອນຮັບລະດູແບບກຳລັງຊິໝົດໜາວໄປທຸກຄົນເອີຍ. ລະດູໃໝ່ກຳລັງຊິເຂົ້າມາໃນປະເທດຣັດເຊຍ. ຄົນຊາວຣັດເຊຍເພິ່ນຈະໄດ້ຮັບໃໝ່ໆທຸກຄົນເອີຍ. У меня-то всё уже нет. Я уже профукал. ຣັດເຊຍເນາະ. ນິ່ງໆ. ການຂາຍເຄື່ອງ ສິນຄ້າບ້ານເພິ່ນ. ຜູ້ບ່າວຜູ້ສາວເປັນຄູ່ເປັນຄູ່ ທຸກຄົນເອີຍ. ຢູ່ໃນຣັດເຊຍງ່າຍໆ ທຸກຄົນເອີຍ, ຊີວິດງ່າຍໆເດ້ທຸກຄົນ. ຄົນບ້ານເພິ່ນກໍຢູ່ກັນຈັ່ງຊີ້ແຫຼະ, ບໍ່ຄ່ອຍຈະວົນນຳໃຜເນາະທຸກຄົນເນາະ, ເພິ່ນກໍຢູ່ໃຜຢູ່ມັນ. ຟຸກຊອງ ຟຸກຊອງກາງແຈ້ງ. ໂອ້ ຄັນເຫັນດົນຕີແນວນີ້ຄິດຮອດສ່ຽວອານົງເດ້. ຖືກໃຈເພິ່ນຂະໜາດແຫຼະ. ເບິ່ງເດີສ່ຽວນົງເອີຍ.